ສະບາຍດີເນາະທຸກຄົນ, ມື້ນີ້ແອດກະຊິມາແນະນຳການສ້າງລາຍໄດ້ແບບໃໝ່ ແບບຮູບໃໝ່ເນາະ. ແອັບໂຕນີ້ຈະເປີດມາດົນແລ້ວເນາະ ປະມານ 2-3-4 ປີ 2-3 ປີເນາະທຸກຄົນ. ໂອເຄ ຫຼັງຈາກທີ່ກົດເຂົ້າລິງທີ່ແອດແປະໄວ້ລ່າງຄລິບແລ້ວນະ ໃຫ້ເຮົາກົດເຂົ້າມາໃນລິງເດີ. ໂຕນີ້ເຮົາຈະສະໝັກ ຄັນເປັນຢູເຊີໃໝ່ນີ້ ເຮົາຊິໄດ້ຢູ່ປະມານ 5 ໂດລາ ກະສາມາດຖອນອອກ ຖອນເຂົ້າໄດ້ຜ່ານກະເປົາເມຕາມາກ. ອັນນີ້ຈ່າຍແທ້ຈ່າຍຈິງເດີ. ອັນນີ້ແອດກະລອງຖອນມາແລ້ວ ກະຈ່າຍແທ້ຈ່າຍຈິງ. ໂອເຄ ວິທີການລົງທະບຽນມີແຕ່ໃຫ້ເຮົານີ້ເຂົ້າມາທີ່ລິງທີ່ແອດປະໄວ້ລຸ່ມຫັ້ນ ແລ້ວກົດເຂົ້າມາ ແລ້ວກໍເຮົາກໍເລືອກວິທີການສະໝັກເລີຍ ບໍ່ວ່າຈະເປັນຜ່ານກູເກີນ ເຟສບຸກ ຫຼືວ່າເຮົາຊິສ້າງອີເມວ ພາສເວີດເອງ ແລ້ວກໍກົດ Connect with Email ກົດເຂົ້າໄປ ແລ້ວຫຼັງຈາກນັ້ນເຮົາໄປຢືນຢັນອີເມວຜ່ານ ມັນຊິສົ່ງອີເມວໄປຫາເຮົາ ແລະໃຫ້ເຮົານີ້ກົດລິງເພື່ອຢືນຢັນ. ຫຼັງຈາກທີ່ເຮົາຢືນຢັນແລ້ວ ດຽວແອດຂໍເຂົ້າແອັບແປັບໜຶ່ງເດີ. ໂອເຄ ອັນນີ້ຈະແມ່ນລາຍໄດ້ຂອງແອດເນາະ, ແອດກໍເຄີຍຖອນໄປເທື່ອໜຶ່ງແລ້ວໂຕນີ້. ມີແຕ່ແອດຈະມາສອນວິທີເດີ, ດຽວແອດຈະໃຫ້ເບິ່ງລາຍຮັບຂອງແອດຕອນນັ້ນ. ແອດຫາກໍຖອນໄປວັນທີ 6 ທັນວາ ແມ່ນ 20 ໂດລາ. ແມ່ນ 20 ໂດລາ ກະເຂົ້າແທ້ຈ່າຍຈິງເນາະໂຕນີ້. ເວລາເງິນເຂົ້ານີ້ແມ່ນປະມານ 2 ຫາ 3 ມື້ ເງິນຈຶ່ງຊິເຂົ້າ. ແຕ່ຖ້າເຮົາມາປ່ຽນຈາກການຖອນ ແບບປ່ຽນຈາກການສະສົມມາເປັນການ ໂຕນີ້ຈະເປັນການສະສົມ, ເຮົາກໍປ່ຽນໃສ່ເປັນໂຕນີ້ເລີຍ. ມີແຕ່ເປີດໂຕນີ້ ແລ້ວເຮົາກໍສາມາດຮັບລາຍໄດ້ທຸກມື້ເລີຍໂຕນີ້. ສ່ວນວິທີການສ້າງລາຍໄດ້ຂອງມັນ ມີແຕ່ໃຫ້ເຮົາເປີດເນັດປະໄວ້ ແລ້ວເຂົ້າມາເບິ່ງແອັບນີ້ມື້ລະເທື່ອ, ກົດເຂົ້າມາເບິ່ງເພື່ອຮັບຂອງລາງວັນ ຊິເປັນໂຕນີ້. ສ່ວນຫຼາຍລາຍໄດ້ຂອງແອດນີ້ຈະມາຈາກການຮັບເງິນໂຕນີ້ເລີຍ. ໂອເຄ ດຽວແອດຈະມາສອນວິທີການສະໝັກໂຕນີ້ກ່ອນ. ໃຫ້ເຮົາກົດເຂົ້າໄປທີ່ໜ້າປຸ່ມສີຟ້ານີ້. ແອດລືມບອກໄປເດີ ໃຫ້ແຕ່ລະຄົນໄປດາວໂຫຼດກະເປົາເມຕາມາກມາກ່ອນ ຈຶ່ງຊິສາມາດເຮັດໄດ້. ດຽວແອດຈະລັອກອິນອອກກ່ອນ. ໂອເຄ ວິທີ ຕອນແລກເຮົາກົດເຂົ້າມາ ມັນຊິຂຶ້ນໜ້ານີ້ ໃຫ້ເຮົາກົດລັອກອິນ. ຫຼັງຈາກທີ່ເຮົາສະໝັກກະເປົາເມຕາມາກມາແລ້ວ ກົດລັອກອິນ ກົດເຊື່ອມກະເປົາເມຕາມາກ. ດຽວລໍຖ້າເດີ ລໍຖ້າກະເປົາເມຕາມາກໂຫຼດກ່ອນ. ຫຼັງຈາກທີ່ ຕອນແລກມັນຊິໃຫ້ເຮົາໃສ່ລະຫັດຜ່ານ, ຫຼັງຈາກທີ່ເຮົາໃສ່ແລ້ວ ໃຫ້ເຮົາກົດເຊັນຊື່ໂຕນີ້ ໂຕນີ້ເລີຍ. ລາຄາຫຼຽນປັດຈຸບັນແມ່ນ 2 ໂດລາກັບ 2.21 ໂດລາ. ໂອເຄ ແລ້ວໂຕນີ້ແມ່ນການຖອນຂອງແອດເນາະ ໂຕນີ້ ແອດຫາກະຖອນໄປມື້ນີ້ ປະມານ 0.13196 ປະມານ 0.29 ໂດລາ. ດຽວແອດຈະພາມາເບິ່ງກະເປົາ. ແປັບເດີ ນີ້ຈະເປັນຫຼຽນທີ່ແອດໄດ້ຮັບມາ. ແອດລືມບອກໄປ ຄ່າທຳນຽມການຖອນຂອງມັນແມ່ນ 4.167 ເດີ ໂຕນີ້ ຄ່າທຳນຽມຂອງມັນ ຖືວ່າແພງເຕີບຢູ່ເລີຍໂຕນີ້. ໂອເຄ ໂຕນີ້ວິທີການອ້າງອີງ ຫຼືວ່າວິທີການເຊີນໝູ່ເນາະ. ໃຫ້ເຮົາກົດເຂົ້າມາທີ່ມີຮູບຄົນຢູ່ນີ້ ການອ້າງອີງ ກົດເຂົ້າໄປ ກົດເຊີນໝູ່ໂຕນີ້ເລີຍ. ເຮົາເຊີນໝູ່ນີ້ເຮົາຊິໄດ້ຫຍັງ? ໜຶ່ງມາ ຖ້າໝູ່ເຮົານີ້ຫຼິ້ນຮອດ ຢ້ຳເດີວ່າຫຼິ້ນຮອດ 2 ກິກະໄບ ແບບເຂົາເຈົ້າເປີດຫຼິ້ນແອັບໂຕນີ້ຕະຫຼອດນະ ແບບເຂົາເຈົ້າສະໝັກແລ້ວປຶບ ມື້ຕໍ່ມາເຂົາເຈົ້າກະເຂົ້າມາເບິ່ງ ເຂົ້າມາເບິ່ງຈົນຮອດ 2 ກິກ ເຮົາກໍຈະໄດ້ຮັບ 500 ຮັນນີເກດເລີຍ. ແລ້ວໂຕນີ້ ຫຼັງຈາກທີ່ຄົນທີ່ສະໝັກໃໝ່ເນາະ ເຂົາເຈົ້າຈະໄດ້ຮັບປະມານ 5 ໂດລາ ແລ້ວເຮົາຊິໄດ້ຮັບໂບນັດແມ່ນ 10 ເປີເຊັນຂອງມູນຄ່າ 5 ໂດລາໂຕນີ້. ໂອເຄ ນີ້ຈະແມ່ນລິງເຊີນ ເຮົາກໍເອົາລິງນີ້ໄປເຊີນໝູ່ຕໍ່ໄດ້ເລີຍໂຕນີ້. ແລ້ວລາຍຮັບໂຕນີ້ນະ ແອັດຊິບອກເດີ ຄັນເຮົາປັບມາເປັນໂຕນີ້ ເຮົາຊິໄດ້ເປີເຊັນແມ່ນບວກ 10 ເປີເຊັນຈາກໂຕນີ້. ເດັດໂຕນີ້ແອັດຂຸດມາແມ່ນ 18873 ແອັດໄດ້ 10 ເປີເຊັນ ແອັດໄດ້ປະມານ 223.94. ໂອເຄເນາະ. ສ່ວນວິທີການຖອນແມ່ນເຮົາຊິມີຖອນແຕ່ ຖ້າກະເປົາໃດທີ່ຮອງຮັບຫຼຽນໂຕເນີ້ຍ ສາມາດຖອນໄດ້ເລີຍເດີ ໂຕເນີ້ຍ. ຕໍ່ໄປກໍມັນຈະບໍ່ມີຫຍັງຫຼາຍ ແອັດກໍຂໍຕົວລາໄປກ່ອນ ຂອບໃຈເດີ.